ສະຖານທູດມາເລເຊຍປະຈຳລາວ ຮ່ວມກັບອົງການທ່ອງທ່ຽວມາເລເຊຍ ໄດ້ຈັດສຳມະນາແລກປ່ຽນທຸລະກິດກັບທຸລະກິດ ໃນຊື່ປະສົບການທີ່ເໜືອຈິງຈາກແສງສີໃນເມືອງໄປສູ່ສະຫວັນເທິງເກາະ, ມາເລເຊຍມີທຸກຢ່າງ. ງານຄັ້ງນີ້ໄດ້ຈັດຂຶ້ນເປັນຄັ້ງທີ 5 ສະແດງໃຫ້ເຫັນວ່າອົງການທ່ອງທ່ຽວມາເລເຊຍມີຄວາມມຸ່ງໝັ້ນທີ່ຈະສ້າງສາຍພົວພັນທາງທຸລະກິດທີ່ເຂັ້ມແຂງກັບຕົວແທນທ່ອງທ່ຽວລາວ. ເຊິ່ງງານດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ເມສາ 2026 ຢູ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພູທອນ ດາລາລົມ ຮອງຫົວໜ້າກົມການຕະຫຼາດ ແລະ ສົ່ງເສີມການທ່ອງທ່ຽວ ກະຊວງວັດທະນະທຳ ແລະ ທ່ອງທ່ຽວ, ທ່ານ ດີເອ ອີວານ ມາມຸດ ເອກອັກຄະລັດຖະທູດມາເລເຊຍປະຈຳລາວ, ມີຮອງຜູ້ອຳນວຍການພະແນກສົ່ງເສີມການທ່ອງທ່ຽວສາກົນອາຊີຕາເວັນອອກສຽງໃຕ້ ການທ່ອງທ່ຽວມາເລເຊຍ ພ້ອມຜູ້ປະສານກ່ຽວກັບການທ່ອງທ່ຽວຈາກລາວ. ງານສຳມະນາແລກປ່ຽນທຸລະກິດກັບທຸລະກິດ ໃນຊື່ປະສົບການທີ່ເໜືອຈິງຈາກແສງສີໃນເມືອງໄປສູ່ສະຫວັນເທິງເກາະ, ມາເລເຊຍມີທຸກຢ່າງ ຈັດຂຶ້ນເປັນຄັ້ງທີ 5 ທີ່ນະຄອນຫຼວງວຽງຈັນ ສະແດງໃຫ້ເຫັນວ່າອົງການທ່ອງທ່ຽວມາເລເຊຍມີຄວາມມຸ່ງໝັ້ນທີ່ຈະສ້າງສາຍພົວພັນທາງທຸລະກິດທີ່ເຂັ້ມແຂງກັບຕົວແທນທ່ອງທ່ຽວລາວ ເພື່ອຕອບສະໜອງຄວາມສົນໃຈຂອງຊາວລາວໃນການຮູ້ເພີ່ມເຕີມກ່ຽວກັບມາເລເຊຍ ໃນຖານະທີ່ເປັນຈຸດໝາຍປາຍທາງ ວັນພັກຜ່ອນທີ່ໜ້າສົນໃຈໃນອາຊີ. ປີ 2026 ແມ່ນປີທ່ອງທ່ຽວມາເລເຊຍ ເປັນປີທີ່ພິເສດເພື່ອດຶງດູດນັກທ່ອງທ່ຽວຕ່າງຊາດຫຼາຍລ້ານຄົນເຂົ້າປະເທດ. ງານນີ້ເປັນສ່ວນໜຶ່ງຂອງຄວາມພະຍາຍາມໃນການສົ່ງເສີມການທ່ອງທ່ຽວໃນໄລຍະຕົ້ນໆຂອງປະເທດມາເລເຊຍ ກຳລັງສຸມໃສ່ຕະຫຼາດພາກພື້ນທີ່ສຳຄັນ ລວມທັງປະເທດລາວ ເພື່ອເພີ່ມຄວາມຮັບຮູ້ ແລະ ຊຸກຍູ້ໃຫ້ບັນດານັກທ່ອງທ່ຽວລາວສຳຫຼວດສະຖານທີ່ທ່ອງທ່ຽວທີ່ຫຼາກຫຼາຍຂອງປະເທດມາເລເຊຍ, ສ້າງຄວາມຕື່ນເຕັ້ນໃນປີທ່ອງທ່ຽວມາເລເຊຍປີ 2026 ໃຫ້ກັບບັນດານັກທ່ອງທ່ຽວລາວ. ປະເທດມາເລເຊຍຈະຈັດກິດຈະກຳສົ່ງເສີມການທ່ອງທ່ຽວໃນໄລຍະຕົ້ນໆຫຼາຍໆຢ່າງ, ລວມທັງກອງປະຊຸມ, ກິດຈະກຳແລກປ່ຽນທຸລະກິດ, ສົນທະນາແລກປ່ຽນ ຫຼື B2B ແລະ ສ້າງເຄືອຂ່າຍ, ພ້ອມທັງຮ່ວມມືກັບບໍລິສັດທ່ອງທ່ຽວ, ສາຍການບິນ ແລະ ການທ່ອງທ່ຽວຂອງລາວ ໃນການຈັດກິດຈະກຳສົ່ງເສີມການທ່ອງທ່ຽວໃນເມືອງໃຫຍ່ໆ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈັດກິດຈະກຳເຫຼົ່ານີ້ຈະເນັ້ນໃຫ້ສະຖານທີ່ທ່ອງທ່ຽວອັນດັບຕົ້ນໆຂອງມາເລເຊຍ ເຊັ່ນ ລັດກົວລາ ລັງກາວີ, ປີນັງ, ອີໂປ ແລະ ອື່ນໆ. ອຸດສາຫະກຳທ່ອງທ່ຽວໃນມາເລເຊຍສືບຕໍ່ເຕີບໂຕຂຶ້ນໄປເລື້ອຍໆ ຜ່ານການຮ່ວມມືຂອງຄູ່ຮ່ວມມືຍຸດທະສາດທີ່ສຳຄັນ, ລວມທັງສາຍການບິນ, ໂຮງແຮມ, ເຈົ້າຂອງຜະລິດຕະພັນ, ຕົວແທນທ່ອງທ່ຽວມາເລເຊຍ ແລະ ຕົວແທນທ່ອງທ່ຽວທົ່ວໂລກ, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.